ານແຂ່ງຂັນເຮືອປະເພນີຈອມແຈ້ງປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 28 ກັນຍາ 2025 ນີ້ ຢູ່ທີ່ທ່າວັດຈອມແຈ້ງ ບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໃນພິທີ ທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ໄດ້ກ່າວເປີດການແຂ່ງຂັນເຮືອຢ່າງເປັນທາງການ. ເຊິ່ງບຸນຊ່ວງເຮືອຄັ້ງນີ້ ມີເຮືອເຂົ້າຮ່ວມແຂ່ງຂັນທັງໝົດ 22 ລຳ, ໃນນັ້ນມີເຮືອ 12 ສີພາຍ 12 ລຳ ແລະ ເຮືອ 55 ສີພາຍ ຈຳນວນ 10 ລຳ. ນອກຈາກນີ້ ຍັງໄດ້ມີການແຂ່ງຂັນປະກວດເຮືອໄຟງາມ ເຊິ່ງມີສີ່ພາກສ່ວນເຂົ້າຮ່ວມແຂ່ງຂັນ ແລະ ມີການແຂ່ງຂັນເຊີ້ງງາມ ເຊີ້ງມ່ວນ ໂດຍມີແປດພາກສ່ວນເຂົ້າຮ່ວມ. ສຳລັບຜົນການແຂ່ງຂັນປະເພດເຮືອໄຟງາມອັນດັບທີ 1 ແມ່ນເຮືອບ້ານຈອມເພັດໃຕ້ ໄດ້ຮັບເງິນລາງວັນ 8 ລ້ານກີບ, ອັນດັບທີ 2 ແມ່ນເຮືອກຸ່ມທາດຂາວ ໄດ້ຮັບເງິນລາງວັນ 6 ລ້ານກີບ, ອັນດັບທີ 3 ເຮືອກຸ່ມສວນມອນ ໄດ້ຮັບເງິນລາງວັນ 4 ລ້ານກີບ ແລະ ລາງວັນທີ 4 ແມ່ນເຮືອບ້ານທົ່ງກາງ ໄດ້ຮັບເງິນລາງວັນ 3 ລ້ານກີບ. ສ່ວນຜົນການແຂ່ງຂັນເຊີ້ງງາມ ແລະ ເຊີ້ງມ່ວນ ອັນດັບທີ 1 ແມ່ນຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຮັບເງິນລາງວັນ 10 ລ້ານກີບ, ອັນດັບທີ 2 ແມ່ນກຸ່ມທາດຂາວ ໄດ້ຮັບເງິນລາງວັນ 8 ລ້ານກີບ, ອັນດັບທີ 3 ແມ່ນກຸ່ມຈອມແຈ້ງ ໄດ້ຮັບເງິນລາງວັນ 6 ລ້ານກີບ ແລະ ອັນດັບທີ 4 ແມ່ນກຸ່ມເພຍວັດ ໄດ້ຮັບເງິນລາງວັນ 4 ລ້ານກີບ. ສ່ວນຜົນການແຂ່ງຂັນເຮືອຊ່ວງປະເພດ 12 ສີພາຍ ອັນດັບທີ 1 ແມ່ນເຮືອຂຸນດັນ ບ້ານທ່າພະ ເມືອງຫາດຊາຍຟອງ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 10 ລ້ານກີບ, ອັນດັບທີ 2 ເຮືອເພັດສິລິໄຊ ຈຳປາເຮືອຊ່ວງ 3 ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 7 ລ້ານກີບ, ອັນດັບທີ 3 ເຮືອຈຳປາເຮືອຊ່ວງ 2 ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 5 ລ້ານກີບ, ອັນດັບທີ 4 ແມ່ນເຮືອໄດມອນນຳໂຊກ 551 ໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 3 ລ້ານກີບ. ສຳລັບຜົນການແຂ່ງຂັນເຮືອຊ່ວງປະເພດ 55 ສີພາຍ ອັນດັບທີ 1 ແມ່ນເຮືອທະນາຄານພັດທະນາລາວ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 80 ລ້ານກີບ, ອັນດັບທີ 2 ແມ່ນເຮືອທະນາຄານຮ່ວມພັດທະນາ 1 ປາລະມີນາວາ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນ 50 ລ້ານກີບ, ອັນດັບທີ 3 ເຮືອທະນາຄານຮ່ວມພັດທະນາ 2 ຂຸນນວນ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 30 ລ້ານກີບ ແລະ ອັນດັບທີ 4 ແມ່ນເຮືອຈຳປາເຮືອຊ່ວງ ໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 3 ລ້ານກີບ. ເປັນກຽດເຂົ້າຮ່ວມໃນພິທີຄັ້ງນີ້ ມີທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ, ທ່ານ ພູວົງ ວົງຄຳຊາວ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຮັກສາການເລຂາຄະນະພັກເມືອງສີສັດຕະນາກ ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ກະຊວງສຶກສາທິການ ແລະ ກິລາ ໄດ້ອອກມາຊີ້ແຈງໃຫ້ທັງພາຍໃນ ແລະ ຕ່າງປະເທດໄດ້ຮັບຊາບ ກ່ຽວກັບວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ, ເຊິ່ງແມ່ນວຽກງານໜຶ່ງທີ່ສຳຄັນ ແລະ ເປັນການປະກອບສ່ວນເຂົ້າໃນການບັນລຸເປົ້າໝາຍຂອງການພັດທະນາແບບຍືນຍົງຂອງສະຫະປະຊາຊາດ, ທັງເປັນການຈັດຕັ້ງຜັນຂະຫຍາຍຍຸດທະສາດ ແລະ ແຜນປະຕິບັດງານແຫ່ງຊາດດ້ານໂພຊະນາການ, ນະໂຍບາຍ, ດຳລັດ ແລະ ນິຕິກຳອື່ນໆຂອງລັດຖະບານລາວ, ໂດຍສະເພາະແມ່ນໄດ້ປະກອບສ່ວນແກ້ໄຂການເຂົ້າຮຽນ, ປະລະການຮຽນ ແລະ ບັນຫາສຸຂະພາບຂອງເດັກນັກຮຽນ, ໂດຍສຸມໃສ່ເຂດບຸລິມະສິດຄື ເຂດທຸກຍາກ, ເຂດຊົນນະບົດຫ່າງໄກສອກຫຼີກ, ເພື່ອສ້າງເງື່ອນໄຂໃຫ້ນັກຮຽນອະນຸບານສຶກສາ ແລະ ປະຖົມສຶກສາ ໄດ້ຮັບການເອົາໃຈໃສ່ດູແລທາງດ້ານສຸຂະພາບ, ຕໍ່ການບໍລິໂພກອາຫານໃຫ້ຖືກຫຼັກໂພຊະນາການ, ການຮຽນຮູ້ທີ່ດີ, ມີຄຸນນະພາບ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງຍົກສູງຄວາມເປັນເຈົ້າການຂອງພໍ່ແມ່, ຜູ້ປົກຄອງ ແລະ ຊຸມຊົນດ້ວຍກຳລັງແຮງ, ທ່າແຮງຂອງທ້ອງຖິ່ນ, ເພື່ອຮັບປະກັນເຮັດແນວໃດໃຫ້ວຽກງານສົ່ງເສີມອາຫານທ່ຽງໃນໂຮງຮຽນມີຄຸນນະພາບ ແລະ ມີຄວາມຍືນຍົງ. ບົນຈິດໃຈດັ່ງກ່າວ, ລັດກໍຄືຂະແໜງການສຶກສາ ແລະ ກິລາ ຈຶ່ງໄດ້ສຸມທຸກຄວາມພະຍາຍາມທາງດ້ານວິຊາການ ແລະ ງົບປະມານຂອງຕົນ, ໂດຍໄດ້ຮັບທຶນສົມທົບຈຳນວນໜຶ່ງຈາກປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນຕ່າງໆ ເຂົ້າໃນການຈັດຕັ້ງປະຕິບັດວຽກງານສົ່ງເສີມອາຫານທ່ຽງໃນໂຮງຮຽນ. ທັງນີ້ກໍເພື່ອແນໃສ່ໃຫ້ມີທ່າກ້າວຂະຫຍາຍຕົວ, ມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ. ຍ້ອນເຫັນໄດ້ເຖິງຄວາມສຳຄັນຂອງວຽກງານໂພຊະນາການ ແລະ ການເຕີບໂຕຂອງເດັກໃນເກນໄວຮຽນ. ນັບຕັ້ງແຕ່ປີ 2002 ເປັນຕົ້ນມາ, ລັດຖະບານລາວໄດ້ເລີ່ມຕົ້ນເຮັດໂຄງການທົດລອງສະໜອງອາຫານໃຫ້ໂຮງຮຽນ ໂດຍຮ່ວມກັບອົງການອາຫານໂລກຂອງສະຫະປະຊາຊາດ ເພື່ອຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ດ້ວຍການສະໜອງອາຫານວ່າງທີ່ມີໂພຊະນາການສູງ ເປັນປະເພດເຂົ້າໜົມປັງທີ່ເຮັດດ້ວຍແປ້ງສາລີ, ແປ້ງຖົ່ວເຫຼືອງ ໃຫ້ແກ່ກຸ່ມໂຮງຮຽນເປົ້າໝາຍທີ່ຢູ່ສາມແຂວງຂອງພາກເໜືອ. ຜ່ານການເຮັດທົດລອງຕົວຈິງໄປໄດ້ໄລຍະໜຶ່ງ, ໃນປີ 2009 ລັດຖະບານໂດຍປະສານສົມທົບກັບອົງການອາຫານໂລກຂອງສະຫະປະຊາຊາດ ຈຶ່ງໄດ້ຂະຫຍາຍໂຄງການດັ່ງກ່າວລົງໄປສູ່ພາກໃຕ້ຂອງປະເທດ ໃນຮູບແບບການປຸງແຕ່ງອາຫານທ່ຽງໃຫ້ແກ່ເດັກນ້ອຍຢູ່ຕາມໂຮງຮຽນທີ່ຢູ່ໃນກຸ່ມເປົ້າໝາຍ ພາຍໃຕ້ການຄຸ້ມຄອງລັດຖະບານ ແລະ ການມີສ່ວນຮ່ວມໃນການຈັດຕັ້ງປະຕິບັດຂັ້ນທ້ອງຖິ່ນ ແລະ ຊຸມຊົນ. ນັບແຕ່ປີ 2010 ເປັນຕົ້ນມາ, ບັນດາຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາທີ່ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການດັ່ງກ່າວ ເຫັນໄດ້ເຖິງຜົນສຳເລັດທີ່ໜ້າເພິ່ງພໍໃຈໃນເບື້ອງຕົ້ນຂອງການຈັດຕັ້ງປະຕິບັດວຽກງານດັ່ງກ່າວ, ຈຶ່ງໄດ້ຕົກລົງຄ່ຽນຖ່າຍການຄຸ້ມຄອງບໍລິຫານໂຄງການອາຫານທ່ຽງໃນໂຮງຮຽນ ໃຫ້ຢູ່ພາຍໃຕ້ຄວາມຮັບຜິດຊອບຂອງລັດຖະບານລາວເທື່ອລະກ້າວ. ສະເພາະໃນສົກຮຽນ 2018 ຫາ 2021 ໄດ້ມີການມອບໂອນໂຮງຮຽນເປົ້າໝາຍຈຳນວນ 2,086 ໂຮງຮຽນ ໃຫ້ລັດຖະບານລາວເປັນຜູ້ຮັບຜິດຊອບໂດຍກົງ, ພ້ອມຍັງສືບຕໍ່ມອບໂອນທຸກໂຮງຮຽນເປົ້າໝາຍທີ່ຍັງເຫຼືອໃຫ້ສຳເລັດໃນປີ 2023 ຫາ 2025. ການມອບໂອນດັ່ງກ່າວ ແມ່ນແນໃສ່ເສີມສ້າງຄວາມເຂັ້ມແຂງ ແລະ ການເຊີດຊູຄວາມເປັນເຈົ້າການຂອງ ສປປ ລາວ ແລະ ຄວາມຍືນຍົງຂອງໂຄງການ. ຜ່ານການຈັດຕັ້ງປະຕິບັດວຽກງານດັ່ງກ່າວ ໃນໄລຍະ 20 ກວ່າປີຜ່ານມາ ເຫັນໄດ້ວ່າ ໂຄງການອາຫານທ່ຽງໃນໂຮງຮຽນ ແມ່ນມີຄຸນປະໂຫຍດຕົວຈິງຫຼາຍດ້ານ ໃນການຊຸກຍູ້ສົ່ງເສີມໃຫ້ເດັກນ້ອຍໃນເກນໄວຮຽນມີຄວາມກະຕືລືລົ້ນ ຢາກເຂົ້າຮຽນເພີ່ມຂຶ້ນ, ກໍຄືເປັນການປະກອບສ່ວນເຂົ້າໃນການແກ້ໄຂອັດຕາການປະລະການຮຽນຂອງເດັກນ້ອຍໃນເກນໄວຮຽນໃນສະຖານການສຶກສາ ຂັ້ນອະນຸບານສຶກສາ ແລະ ປະຖົມສຶກສາ, ຊຶ່ງໄດ້ເລີ່ມຕົ້ນຈາກການເຮັດທົດລອງຢູ່ສາມແຂວງພາກເໜືອ, ແຂວງຜົ້ງສາລີ, ອຸດົມໄຊ ແລະ ຫຼວງນ້ຳທາ, ຈົນກວມເອົາທັງໝົດ 17 ແຂວງ ແລະ ໜຶ່ງນະຄອນຫຼວງວຽງຈັນ. ໃນປັດຈຸບັນ, ຈາກໂຮງຮຽນ 515 ແຫ່ງທີ່ເຂົ້າຮ່ວມໂຄງການໃນປີ 2002 ມາເປັນ 2,921 ແຫ່ງໃນປີ 2025. ກະຊວງສຶກສາທິການ ແລະ ກິລາ ຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງຕໍ່ບັນດາປະເທດຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອຕໍ່ໂຄງການອາຫານທ່ຽງໃນໂຮງຮຽນໃນໄລຍະຜ່ານມາ ແລະ ຫວັງວ່າຈະສືບຕໍ່ໄດ້ຮັບການຮ່ວມມື ແລະ ສະໜັບສະໜູນຊ່ວຍເຫຼືອຕື່ມໃນອະນາຄົດ. ນ້ຳຕົກຕາດແກ້ງຍຸຍແຫ່ງນີ້ ເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງວັງວຽງ ແຂວງວຽງຈັນ ທີ່ຫາກໍເປີດບໍລິການໃນເດືອນສິງຫາຜ່ານມາ, ເຮັດໃຫ້ເປັນທີ່ສົນໃຈຂອງນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ຢາກຈະມາສຳຜັດກັບທຳມະຊາດທີ່ສວຍງາມອີກແຫ່ງໜຶ່ງຂອງເມືອງວັງວຽງແຫ່ງນີ້, ເຊິ່ງມີທັງນ້ຳຕົກຕາດທີ່ສູງຊັນ ແລະ ໃສເຢັນ. ໃນເມື່ອເວລາໄປຢືນຢູ່ໃກ້ ຈະມີລະອອງນ້ຳປິວມາໃສ່, ເຮັດໃຫ້ເຢັນກາຍສະບາຍໃຈ ແລະ ອາກາດບໍລິສຸດສົດຊື່ນ, ໄດ້ຮັບອົກຊີເຈນຢ່າງເຕັມປອດ. ພ້ອມນີ້ຍັງມີສຽງນ້ຳຕົກຕາດທີ່ປຽບເໝືອນສຽງດົນຕີຈາກທຳມະຊາດ, ຊ່ວຍໃຫ້ເຮົາຫາຍຄວາມອິດເມື່ອຍ. ເຖິງວ່າຈະໃຊ້ເວລາຍ່າງຂຶ້ນມາໄກສົມຄວນ, ແຕ່ກໍຄຸ້ມຄ່າເມື່ອມາຮອດ ແລະ ໄດ້ຖ່າຍຮູບກັບວິວທິວທັດອັນແສນສວຍງາມ, ກໍໄດ້ເຮັດໃຫ້ຫຼາຍຄົນລືມຄວາມອິດເມື່ອຍທັນທີ. ພ້ອມທັງໄດ້ສຳຜັດກັບພູຜາປ່າໄມ້ທີ່ຂຽວສົດງົດງາມ, ຍິ່ງພາໃຫ້ເບີກບານສຳລານໃຈ. ນອກຈາກນີ້, ຢູ່ດ້ານລຸ່ມຂອງນ້ຳຕົກຕາດ ຍັງມີພະລານຫີນ ແລະ ນ້ຳທີ່ໃສເຢັນ ໃຫ້ທຸກຄົນສາມາດລົງໄປອາບ ຫຼື ນັ່ງຫຼິ້ນໄດ້ຕາມສະບາຍ, ຊຶ່ງຈະໄດ້ສຳຜັດກັບໄອນ້ຳທີ່ເຢັນສົດຊື່ນທັງກາຍ ແລະ ໃຈ. ນອກຈາກນີ້, ໃນໄລຍະທາງຍ່າງຂຶ້ນມາຫານ້ຳຕົກຕາດ ກໍມີບ່ອນໃຫ້ນັ່ງພັກ ແລະ ມີບ່ອນສຳລັບອາບນ້ຳທຳມະຊາດຈຳນວນສອງຈຸດ ເພື່ອໃຫ້ລູກຫຼານ ແລະ ຜູ້ໃຫຍ່ໄດ້ລົງອາບນ້ຳຢ່າງເຢັນສະບາຍ ທ່າມກາງທຳມະຊາດທີ່ສວຍສົດງົດງາມ. ນ້ຳຕົກຕາດແກ້ງຍຸຍແຫ່ງນີ້ ຕັ້ງຢູ່ໃກ້ຕົວເມືອງວັງວຽງ, ຊຶ່ງຕັ້ງຢູ່ບ້ານນາດ້ວງ, ມີເສັ້ນທາງເບຕົງເຂົ້າໄປເຖິງແຫຼ່ງທ່ອງທ່ຽວ, ຄ່າປີ້ເຂົ້າແມ່ນຄົນລະ 20,000 ກີບ. ຢູ່ພາຍໃນມີຮ້ານອາຫານ, ມີບ່ອນນັ່ງພັກຜ່ອນ, ຊົມວິວທິວທັດ. ນອກຈາກນັ້ນ, ຢູ່ຕາມແຄມທາງຍັງມີຊາວບ້ານນຳເອົາຜົນລະປູກ ແລະ ພືດຜັກທຳມະຊາດຕ່າງໆມາວາງຂາຍໃຫ້ແກ່ນັກທ່ອງທ່ຽວ, ເຊິ່ງເປັນການສ້າງລາຍໄດ້ໃຫ້ແກ່ຊຸມຊົນອີກດ້ວຍ. ບຸນທັກຂິນານຸປະທານ ອຸທິດກຸສົນຫາຍະທ່ານໃຫຍ່ ສາລີ ກັນຕະສີໂລ ນັບໄດ້ວ່າເປັນບຸນໃຫຍ່ປະຈຳປີຂອງສຳນັກວິປັດສະນາກຳມະຖານ ທີ່ຈັດຂຶ້ນຕິດຕໍ່ກັນມາເປັນເວລາ 12 ປີແຫ່ງການຈາກໄປຂອງຍະທ່ານເພິ່ນ, ເຊິ່ງປີນີ້ແມ່ນຈັດຂຶ້ນໃນລະຫວ່າງວັນທີ 21 ຫາ 28 ກັນຍາ 2025 ໂດຍໃນແຕ່ລະປີແມ່ນໄດ້ມີການອຸປະສົມບົດ ຫຼື ບວດພະ ສຳລັບຄາລະວາດຜູ້ທີ່ມີຄວາມສະໝັກໃຈ ແລະ ມີອາຍຸ 20 ປີຂຶ້ນໄປ ໄດ້ເຂົ້າມາບວດໃນງານບຸນ ເພື່ອຝຶກປະຕິບັດກຳມະຖານ ແລະ ສຶກສາພະທຳວິໄນ ພາຍໃຕ້ຜ້າເຫຼືອງຂອງພຸດທະສາສະໜາ ກ່ອນລາສິກຂາໃນມື້ສຸດທ້າຍຂອງໂຄງການ. ເຊິ່ງກິດຈະກຳຫຼັກໃນບຸນຄັ້ງນີ້ ແມ່ນໄດ້ມີບຸນຜ້າປ່າສາມັກຄີທີ່ຈັດຂຶ້ນໃນວັນທີ 27 ກັນຍາ ເປັນກອງຜ້າປ່າຈາກສິດສານຸສິດຂອງຍະທ່ານໃຫຍ່ ສາລີ ກັນຕະສີໂລ ທີ່ນຳພາໂດຍພະອາຈານ ວັນຄຳ ວົງສາສຸລິນ ຫົວໜ້າກຳມາທິການປົກຄອງສົງສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍສິດສານຸສິດ, ເຈົ້າພາບເຈົ້າສັດທາ ຄະນະສົງຈາກສູນກາງ ອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ ແລະ ວັດອ້ອມຂ້າງເຂົ້າຮ່ວມແຫ່ ຈາກວັດປ່າບຸນນາລິນ ບ້ານນາຍາງ ເຂົ້າໄປຖວາຍຢູ່ວັດປ່ານາຄູນນ້ອຍ, ໂດຍໄດ້ຕັ້ງຂະບວນແຫ່ແຕ່ປະຕູໂຂງຫາສາລາວັດ ເພື່ອຖວາຍລວມປັດໄຈຜ້າປ່າທັງໝົດ 600 ກວ່າລ້ານກີບ. ຫຼັງຈາກທີ່ສຳເລັດພິທີຖວາຍຜ້າປ່າແລ້ວ, ຕໍ່ມາໃນໄລຍະຕອນບ່າຍຫາຕອນແລງຂອງວັນດຽວກັນ ກໍໄດ້ມີພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ເປັນພະພຸດທະຮູບປາງຊະນະມານເຈັດອົງ ແລະ ປາງສະມາທິສອງອົງ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍບັນດາຍາດໂຍມ, ອະດີດການນຳພັກລັດ, ອຳນາດການປົກຄອງເມືອງນາຊາຍທອງ, ບ້ານນາຄູນ ແລະ ຊາວພຸດເຂົ້າຮ່ວມ. ການເຮັດບຸນທັກຂິນານຸປະທານອຸທິດກຸສົນ 12 ປີການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ ກໍຖືວ່າເລີ່ມຕັ້ງແຕ່ວັນທີ 20 ຫາວັນທີ 28 ກັນຍາ 2025 ກໍມາຮອດມື້ນີ້ເປັນມື້ສຸດທ້າຍຂອງການຈັດງານບຸນ ກໍຖືວ່າຜ່ານມາກໍໄດ້ຈັດກິດຈະກຳສຳເລັດມາຫຼາຍກິດຈະກຳ ເປັນຕົ້ນວ່າການບວດພະ 80 ອົງ, ການສູດພະໄຕປິດົກ, ອົບຮົມສິນລະທຳ, ປະຕິບັດກຳມະຖານ, ອົບຮົມກຳມະຖານໃຫ້ແກ່ພະບວດໃໝ່ ແລ້ວກໍຫຼໍ່ພະພຸດທະຮູບເກົ້າອົງ. ກໍກິດຈະກຳສຸດທ້າຍເປັນການ ເອີ້ນວ່າຖວາຍຜ້າປ່າສາມັກຄີ, ທຳບຸນໃສ່ບາດ, ຍົກຍອດເສົາຟ້າ, ກໍຖືວ່າສຳເລັດຕາມເປົ້າໝາຍ ແລະ ກໍໄດ້ ເອີ້ນວ່າຜົນສຳເລັດຕາມຈຸດປະສົງທີ່ວາງອອກ. ເພາະສະນັ້ນ ບຸນດັ່ງກ່າວນີ້ກໍປະສົບຜົນສຳເລັດອັນທີໜຶ່ງ ແລະ ແມ່ນຍ້ອນສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລ ໄດ້ເຕົ້າໂຮມຄວາມສາມັກຄີ ໄດ້ເຫັນຄວາມສຳຄັນຂອງຄູບາອາຈານ ແລະ ກໍໃຫ້ຄວາມເຄົາລົບ ມາສະແດງຄວາມກະຕັນຍູກະຕະເວທີຕໍ່ພະອາຈານໃຫຍ່. ອັນທີສອງແມ່ນສັດທາທົ່ວໄປທີ່ເອີ້ນວ່າເຂົ້າໃຈໃນການທຳບຸນ ແລະ ກະເຫັນຄວາມສຳຄັນຂອງການເຮັດບຸນໃນພຸດທະສາສະໜາ ກໍໄດ້ມາຮ່ວມກັນອຸປະຖຳຄ້ຳຊູ ແລະ ກໍອັນທີສາມແມ່ນເປັນບຸກຄົນທີ່ເປັນອຸປາສົກອຸປາສິກາ ທີ່ເຄີຍອຸປະຖຳຄ້ຳຊູພະອາຈານໃຫຍ່ ສາລີ ກັນຕະສີໂລ ແລະ ວັດປ່ານາຄູນມາຕັ້ງແຕ່ຫຼາຍສິບປີ ກໍໄດ້ມາຮ່ວມ ເອີ້ນວ່າພະລັງບຸນ ພະລັງຄວາມສາມັກຄີໃນການເຮັດບຸນໃນຄັ້ງນີ້ ສະແດງອອກເຫັນໄດ້ ເຊັ່ນວ່າເວລາຈັດກິດຈະກຳຖວາຍຜ້າປ່າ ຫຼໍ່ພຸດທະຮູບ ແລະ ຍົກຍອດເສົາຟ້າ ແລ້ວກໍເວລາຕັກບາດ ກໍເຫັນວ່າສັດທາສິດສານຸສິດ ຍາດໂຍມອຸປະຖຳກໍໄດ້ມາຢ່າງຫຼວງຫຼາຍ ແລະ ເປັນຂະບວນກົດພື້ນ ເຊິ່ງສະແດງເຫັນວ່າທຸກຄົນທີ່ມາແມ່ນລ້ວນແລ້ວແຕ່ເຄົາລົບຕໍ່ພະລັດຕະນະໄຕ ຫຼືວ່າເຄົາລົບຕໍ່ພະພຸດ ເຄົາລົບຕໍ່ພະທຳ ແລະ ເຄົາລົບຕໍ່ພະສົງ ກໍຄືພະອາຈານໃຫຍ່ ສາລີ ກັນຕະສີໂລ ຈຶ່ງໄດ້ພາກັນມາລວມພະລັງໃນການສ້າງບຸນໃນຄັ້ງນີ້ ກໍຖືວ່າປະສົບຜົນສຳເລັດຢ່າງຈົບງາມ ແລະ ກໍຕາມຈຸດປະສົງທີ່ວາງອອກ. ສຳລັບໃນງານບຸນຄັ້ງນີ້, ນອກຈາກຍາດໂຍມຊາວພຸດທີ່ມາຮ່ວມທຳບຸນແລ້ວ, ທີ່ຂາດບໍ່ໄດ້ກໍຄືສິດສານຸສິດຂອງຍາທ່ານໃຫຍ່ ສາລີ ກັນຕະສີໂລ, ທັງພະສົງ ແລະ ຄາລະວາດທີ່ໄດ້ຕັ້ງໃຈເດີນທາງມາຮ່ວມທຳບຸນ ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ນຶກເຖິງຄຸນງາມຄວາມດີ ແລະ ຜົນງານທີ່ພະອາຈານເພິ່ນຝາກຝັງໄວ້ໃນຄາວທີ່ຍັງມີຊີວິດຢູ່. ໃນນາມຂ້ານ້ອຍ ຫຼືວ່າອາດຕະມາພາບ ໃນນາມສິດສານຸສິດຂອງພໍ່ທ່ານໃຫຍ່ ສາລີ ກັນຕະສີໂລ ທີ່ຢູ່ຮ່ວມໃກ້ຊິດຕິດແທດ ເຮັດວຽກທຳງານປະຕິບັດຢູ່ຮ່ວມກັບພໍ່ທ່ານໃຫຍ່ ສາລີ ໃນເມື່ອພໍ່ທ່ານໃຫຍ່ ສາລີ ທີ່ຍັງມີຊີວິດຢູ່ ກໍຄືທີ່ສຳນັກປະຕິບັດທຳວິປັດສະນາກຳມະຖານວັດປ່ານາຄູນນ້ອຍ ເຊິ່ງເຫັນຄຸນງາມຄວາມດີ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງຍາທ່ານໃຫຍ່ ໂດຍສະເພາະແລ້ວເວລາອອກໄປເຮັດວຽກການເຜີຍແຜ່ພະພຸດທະສາສະໜາ ບ້ານນອກຂອຄາເມ ຄວາມທຸກຄວາມຍາກເພິ່ນບໍ່ຈົ່ມບໍ່ວ່າ ໄປໄດ້ໝົດ ຢູ່ນຳໝົດ ເອີ້ນວ່າຢູ່ນຳໄດ້ເນາະ ບ່ອນທຸກບ່ອນຍາກກໍຢູ່ນຳໄດ້ ໄປນຳໄດ້ ເຊິ່ງເຫັນຄວາມເສຍສະຫຼະຂອງຄູບາອາຈານ ແລະ ຍາທ່ານໃຫຍ່ ສາລີ ຍັງເປັນແບບເປັນຢ່າງຢ່າງໃຫ້ແກ່ສິດສານຸສິດ ດ້ວຍພາກປະຕິບັດກໍດີ ບໍ່ວ່າໃນການເທດສະໜາທຳຄຳສອນກໍດີ ແລ້ວກໍຕະຫຼອດເຖິງການສອນລູກສິດລູກຫາຂອງຄູບາອາຈານ ເຊິ່ງເຫັນຈຸດພິເສດອັນສຳຄັນທີ່ຍາທ່ານໃຫຍ່ ສາລີ ເພິ່ນເຮັດ ເພິ່ນບຸກເບີກ ນັ້ນກໍຄືເພິ່ນສອນພະເຈົ້າພະສົງ ຄຽງຄູ່ກັບການປະຕິບັດ ເຊິ່ງມາເຫັນໄດ້ວ່າໃນໄລຍະທີ່ພໍ່ທ່ານໃຫຍ່ເພິ່ນອົບຮົມ ເພິ່ນບົ່ມສອນນັ້ນ ບໍ່ໄດ້ສ້າງກົດສ້າງລະບຽບອັນໃດບັງຄັບ ແຕ່ເພິ່ນຈະເອົາການສິດສອນ ແລະ ການປະຕິບັດ ເຊິ່ງເຫັນໄດ້ວ່າສິດສານຸສິດນັ້ນກໍມີພຶດຕິກຳ ມີການປະຕິປະທາ ການປະຕິບັດອັນດີອັນງາມ ກໍຄືງົດງາມໃນເບື້ອງຕົ້ນ ທ່າມກາງ ແລະ ກໍທີ່ສຸດ ເຮັດໃຫ້ພະສົງອົງເນນ ຕະຫຼອດເຖິງສິດສານຸສິດ ມີຄວາມເຂົ້າອົກເຂົ້າໃຈ ແລະ ກໍມີຄວາມເຄົາລົບຕໍ່ຍາທ່ານໃຫຍ່ ສາລີ. ອັນນີ້ກໍຈຸດພິເສດໜຶ່ງ. ອັນທີ່ພິເສດອີກ ຍາທ່ານໃຫຍ່ ສາລີ ເພິ່ນຖືເອົາເປັນວຽກສຳຄັນ ເປັນວຽກແນວໜ້າໜຶ່ງ ກໍຄືວຽກຝຶກອົບຮົມປະຕິບັດກຳມະຖານ ເຊິ່ງເປີດກວ້າງໃຫ້ພະສົງອົງຄະເຈົ້າໄດ້ເຂົ້າມາ ມາຮ່ຳມາຮຽນ ມາຝຶກມາປະຕິບັດ. ນອກຈາກນັ້ນເພິ່ນກໍຍັງໄດ້ເປັນຜູ້ເຮັດ ແລະ ກໍກໍ່ຕັ້ງໃນວຽກງານອົບຮົມ ເຊິ່ງເຮັດໃຫ້ມີບົດບາດ ມີຜົນງານມາເທົ່າທຸກປັດຈຸບັນນີ້ ເຊິ່ງໂຄງການນັ້ນເພິ່ນເອີ້ນວ່າໂຄງການ ຄພພ ຕອນແຕ່ກ່ອນ ເຊິ່ງໃນນັ້ນມັນກໍມີວຽກງານອົບຮົມສິນທຳ ປະຕິບັດກຳມະຖານ ວຽກງານເອີ້ນວ່າອົບຮົມຜູ້ຟື້ນຟູພວກຢູ່ສູນບຳບັດເສບຕິດ ອົບຮົມ HIV ແລ້ວກໍອົບຮົມສູນພັດທະນາຊຸມຊົນ ແລ້ວກະວຽກລົງສູນທົ່ງໂປ່ງຕາບອດ ແລ້ວກະພັດທະນາຈິດອາສາ ແລ້ວກະໂຄງການອື່ນໆທີ່ຍາທ່ານໃຫຍ່ ທີ່ເພິ່ນໃຫ້ຄວາມສຳຄັນໃນການກໍ່ສ້າງວຽກງານ ເຊິ່ງໃນນັ້ນເພິ່ນໃຫ້ນິຍາມ ແລ້ວກະຄວາມໝາຍ ເພິ່ນໃຫ້ຄະຕິເຕືອນແກ່ລູກສິດລູກຫາພະເຈົ້າພະສົງວ່າ ເຮົາເປັນພະສົງລາວທີ່ເຮັດວຽກ ບໍ່ວ່າຍາມໃດເຮົາກໍຕິດພັນກັບສັງຄົມ ແຕ່ຖ້າເຮົາບໍ່ເຮັດວຽກຊ່ວຍເຫຼືອສັງຄົມ ສັງຄົມກໍຈະຖິ້ມເຮົາ ສັງຄົມກໍຈະຫັນຫຼັງໃຫ້ເຮົາ. ນັ້ນຍາທ່ານໃຫຍ່ເພິ່ນຈຶ່ງໃຫ້ຄວາມສຳຄັນ ບໍ່ວ່າຍາມໃດ ບໍ່ວ່າທາງຝ່າຍພະເຈົ້າພະສົງ ອົງການພຸດທະສາສະໜາ ກັບແນວທາງຂອງພັກຂອງລັດກໍຕິດພັນກັນ ກ່ຽວພັນກັນໃນການເຮັດວຽກການສ້າງສາພັດທະນາ ເປັນຕົ້ນແມ້ກະທັ່ງສ້າງໂຮງໝໍຢູ່ເມືອງນາຊາຍ ທ່ານໃຫຍ່ກໍນຳໜ້າພາທາງເຮັດ ກໍເຮັດວ່າປະສົບຜົນສຳເລັດ ແລະ ເພິ່ນຍັງມີຄະຕິເວົ້າຢູ່ວ່າ ຄ່າຂອງຄົນຢູ່ທີ່ຜົນຂອງງານ ຄ່າຂອງງານຢູ່ທີ່ການກະທຳ. ນີ້ຄືຄຳເວົ້າຂອງຍາທ່ານໃຫຍ່ສະເໝີ ແລະ ໃນພ້ອມດຽວກັນນັ້ນ ເພິ່ນກໍຍັງໃຫ້ເນັ້ນກັບສິດສານຸສິດວ່າ ເຮັດຫຍັງທຳຫຍັງກໍໃຫ້ເປັນບຸນ ເພິ່ນວ່າ ຢືນໃຫ້ເປັນບຸນ ຍ່າງໃຫ້ເປັນບຸນ ເຮັດໃຫ້ເປັນບຸນ ເວົ້າໃຫ້ເປັນບຸນ ກໍຄືໝາຍຄວາມວ່າເອົາຄວາມດີເປັນຕົວນຳ ເອົາໃຈດີເປັນຕົວນຳ ເອົາໃຈບຸນເປັນຕົວນຳ ເຮົາເຮັດຫຍັງກໍຈະປະສົບຜົນສຳເລັດ ຈະດີງາມຕໍ່ສັງຄົມ ຕໍ່ປະເທດຊາດ ຕໍ່ສາສະໜາ. ສະບາຍດີບັນດາທ່ານເນາະ ມື້ນີ້ຖືວ່າທາງອົງການປົກຄອງເມືອງນາຊາຍທອງ ກັບແນວລາວສ້າງຊາດ ແລະ ທາງ ອພສ ເມືອງ ຮ່ວມກັບວັດປ່ານາຄູນນ້ອຍ ໄດ້ຈັດກິດຈະກຳ ໂດຍສະເພາະແມ່ນເຮັດເພື່ອອຸທິດຫາທ່ານອາຈານໃຫຍ່ ສາລີ ກັນຕະສີໂລ ຄົບຮອບ 12 ປີ ຖືວ່າມື້ນີ້ກໍເປັນບຸນງານໃຫຍ່ທີ່ທາງເມືອງນາຊາຍທອງຂອງພວກເຮົາໄດ້ເຊີນຊວນເອົາບັນດາສານິກະຊົນ ພໍ່ແມ່ປະຊາຊົນຊາວເມືອງນາຊາຍທອງໄດ້ມາຮ່ວມກິດຈະກຳ ໂດຍສະເພາະແມ່ນການຖວາຍຜ້າປ່າສາມັກຄີ ເພື່ອອຸທິດຫາຍາທ່ານໃຫຍ່ເນາະ. ໃນເມື່ອລາງທີ່ທ່ານເພິ່ນຍັງມີຊີວິດຢູ່ ເພິ່ນກໍໄດ້ສຶກສາພໍ່ແມ່ປະຊາຊົນໃຫ້ມີການເຕົ້າໂຮມຄວາມສາມັກຄີບັນດາເຜົ່າ ແລະກະສອນໃຫ້ຮູ້ບຸນຄຸນໂທດຕ່າງໆເນາະ. ອັນນັ້ນສະແດງວ່າມື້ນີ້ກໍຖືວ່າເປັນງານໃຫຍ່ພໍສົມຄວນຢູ່ເມືອງນາຊາຍທອງຂອງພວກເຮົາ ໂດຍສະເພາະແມ່ນຢູ່ວັດປ່ານາຄູນ້ອຍ ໄດ້ເຮັດກິດຈະກຳອັນໜຶ່ງກໍແມ່ນຜ້າປ່າເນາະ ແລະຕອນບ່າຍພວກເຮົາກໍຈະມີການຫຼໍ່ພະ ເພື່ອອຸທິດເນາະ ຫຼໍ່ພະອັນດັ່ງກ່າວຫັ້ນເນາະ. ແລ້ວກະກິດຈະກຳອັນທີສາມກໍຄືມື້ອື່ນຕອນເຊົ້າ ເຮົາກໍຈະໄດ້ມີການຍົກຍອດທໍ່ຟ້າ ແລະກະຕັກບາດໃນຈຳນວນພະ 80 ອົງ ເພື່ອອຸທິດຫາຍາທ່ານໃຫຍ່ເນາະ. ສະນັ້ນວ່າຈຶ່ງເຊີນຊວນ ຈຶ່ງມີລູກສິດລູກຫາທົ່ວເມືອງນາຊາຍທອງ ແລະຢູ່ບ້ານຢູ່ໃກ້ ຢູ່ໃກ້ຢູ່ໄກກໍໄດ້ມາຮ່ວມເນາະ ໃນໂອກາດທີ່ໄດ້ເຮັດກິດຈະກຳໃນຄັ້ງນີ້ເນາະ. ທ້າຍນີ້ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈ ແລະອວຍໄຊໃຫ້ພອນບັນດາທ່ານທີ່ໄດ້ມາຮ່ວມກິດຈະກຳ ທີ່ໄດ້ເສຍສະຫຼະວັດຖຸປັດໄຈເນາະ ມາໃນງານຄັ້ງນີ້. ຂໍຂອບໃຈ. ຫຼັງຈາກງານບຸນຜ້າປ່າສາມັກຄີ ແລະເທທອງຫຼໍ່ພະພຸດທະຮູບແລ້ວ, ຕໍ່ມາໃນມື້ສຸດທ້າຍວັນທີ 28 ກັນຍາ 2025 ໄດ້ມີພິທີຍົກຍອດຊໍ່ຟ້າໃສ່ປະຕູໂຂງ ໂດຍການເປັນເຈົ້າພາບຂອງຄອບຄົວທ່ານສົມພອນ ແລະທ່ານນາງສົມພອຍ ພົມມະຫານ, ຄອບຄົວທ່ານພັນແສງ, ທ່ານນາງຍົມມະລາ ສໍລັງກຸນ ແລະທ່ານນາງເພັດສະໝອນ ອິນທະລັງສີ ທີ່ເປັນເຈົ້າພາບຍອດຊໍ່ຟ້າຍົກໃສ່ປະຕູໂຂງຂອງວັດ ທີ່ພວມກໍ່ສ້າງໃກ້ຈະສຳເລັດໃນປັດຈຸບັນ. ຈາກນັ້ນບັນດາພະສົງສາມະເນນ ນຳໂດຍພະອາຈານໃຫຍ່ ບຸນມີ ຍານະວິໂລ ຄະນະທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານ ສີທົນ ໄຊຍະວົງສອນ ພ້ອມດ້ວຍພະເຖລານຸເຖລະ ກໍໄດ້ນຳພາພະບວດໃໝ່ຍ່າງບິນທະບາດ, ນຳພາບັນດາອອກຕົນຍາດໂຍມທີ່ພ້ອມພຽງກັນມາໃສ່ບາດມື້ສຸດທ້າຍຂອງງານບຸນຢ່າງຫຼວງຫຼາຍ. ເຂົ້າຮ່ວມໂດຍແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ພ້ອມດ້ວຍພັນລະຍາການນຳພັກລັດ, ການນຳເມືອງນາຊາຍທອງ ຕະຫຼອດຮອດຊາວພຸດເຂົ້າຮ່ວມ, ຕັ້ງແຖວຍາວຕາມເສັ້ນທາງ 80 ປີຂອງຍາທ່ານໃຫຍ່ ສາລີ ກັນຕະສີໂລ ຕັ້ງແຕ່ປະຕູໂຂງຈົນໄປເຖິງສາລາວັດ ທີ່ເຕັມໄປດ້ວຍບັນຍາກາດປື້ມປີຕິທີ່ໄດ້ຮ່ວມເຮັດບຸນໃຫຍ່ ອຸທິດບຸນກຸສົນຫາຍາທ່ານໃຫຍ່ ສາລີ ກັນຕະສີໂລ ຄົບຮອບ 12 ປີແຫ່ງການຈາກໄປ. ທ່າມກາງບັນຍາກາດທີ່ເມກໝອກປົກຄຸມແສງອາທິດ ເຮັດໃຫ້ຟ້າບົດ ອາກາດເຢັນສະບາຍ ໃນຕອນເຊົ້າຂອງວັນທີ 20 ກັນຍາ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ເຈົ້າອະທິການວັດປ່ານາຄູນນ້ອຍ ພ້ອມດ້ວຍຄະນະສົງ ໄດ້ເຕົ້າໂຮມເອົາບັນດາປະຊາຊົນຊາວພຸດ ຜູ້ທີ່ມີຄວາມສະໝັກໃຈ ທີ່ເປັນເພດຊາຍອາຍຸ 20 ປີຂຶ້ນໄປ ທີ່ລົງທະບຽນສະໝັກເຂົ້າຮ່ວມໂຄງການອຸປະສົມບົດບວດພະ ໃນງານບຸນທັກຂິນານຸປະທານອຸທິດກຸສົນ 12 ປີ ແຫ່ງການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ, ເຊິ່ງປີນີ້ໄດ້ມີຊາວພຸດສະໝັກເຂົ້າມາຮ່ວມໂຄງການທັງໝົດ 59 ທ່ານ ໄດ້ພ້ອມພຽງກັນເຂົ້າຂະບວນແຫ່ພົມ ແລະ ນຸ່ງຂາວ ຫຼື ບວດນາກ ກ່ອນເຂົ້າສູ່ພິທີອຸປະສົມບົດ. ເພາະສະນັ້ນ ທາງສິດສານຸສິດ ກໍລວມມາສະເພາະໃນສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍ ກໍໄດ້ຈັດກິດຈະກຳວ່າທັກຂິນານຸປະທານ ກໍເພື່ອສະແດງເຖິງຄວາມວ່າກະຕັນຍູຮູ້ຄຸນຕໍ່ຄູບາອາຈານທີ່ນຳພາທາງດ້ານວຽກງານເຜີຍແຜ່ພຸດທະສາສະໜາ ປະຕິບັດກຳມະຖານໃນທົ່ວປະເທດ. ສະນັ້ນກິດຈະກຳໃນງານຄັ້ງນີ້ກໍມີຫຼາຍກິດຈະກຳ ເປັນຕົ້ນວ່າການສູດພະໄຕປິດົກ, ສອງລະແມ່ນຖວາຍຜ້າປ່າສາມັກຄີເພື່ອສົມທົບທຶນໃນການສ້າງຖະໜົນ 80 ປີ ສາລີ ກັນຕະສີໂລ, ສາມລະແມ່ນເປັນການຫຼໍ່ພະພຸດທະຮູບເພື່ອເປັນວ່າຕົວແທນພະພຸດທະອົງເຂົ້າມາປະດິດສະຖານທີ່ວັດປ່ານາຄູນນ້ອຍ. ກິດຈະກຳທີສີ່ລະແມ່ນໄດ້ຍົກຍອດເສົາຟ້າຂຶ້ນສູ່ປະຕູໂຂງທີ່ກຳລັງສ້າງໃໝ່. ສະນັ້ນກິດຈະກຳດັ່ງກ່າວນີ້ກໍແມ່ນເພື່ອ ສະແດງເຖິງຄວາມກະຕັນຍູຮູ້ຄຸນ ແລ້ວກໍເພື່ອເຕົ້າໂຮມຄວາມສາມັກຄີຂອງສິດສານຸສິດ ໃນແຕ່ລະປີ ກໍຄືເຮົາຄິດເຖິງຄູບາອາຈານກໍໄດ້ມາຮ່ວມກັນຈັດກິດຈະກຳສ້າງພະລັງຄວາມສາມັກຄີ. ເພາະສະນັ້ນ ມື້ນີ້ກໍເປັນກິດຈະກຳກັນວ່າບວດນາກ ເນື່ອງຈາກວ່າໃນກິດຈະກຳດັ່ງກ່າວນີ້ມີບວດພະຢູ່ 80 ອົງ. ສະນັ້ນກໍມີຜູ້ມາ ເອີ້ນວ່າລົງທະບຽນບວດກໍຫຼາຍສົມຄວນ. ມື້ນີ້ເປັນພິທີແຖຜົມ ແລ້ວກໍບວດນາກ ຊິ້ວຂວັນນາກ. ມື້ອື່ນທີ 21 ກໍຈະເປັນການອຸປະສົມບົດ ມາບວດເປັນພະພິກຂຸຢ່າງສົມບູນ. ສະນັ້ນ ການບວດນາກນີ້ກ່ຽວຂ້ອງໃນພຸດທະສາສະໜາວ່າ ເອີ້ນວ່າເນື່ອງຈາກພະຍານາກກໍມີຄວາມເຫຼື້ອມໃສໃນພຸດທະເຈົ້າ. ນອກຈາກພິທີແຖຜົມປະຊາຊົນທີ່ມາເຂົ້າຮ່ວມໂຄງການອຸປະສົມບົດບວດພະແລ້ວ, ບັນດາຄະນະກຳມະການຈັດງານ ແລະ ເຖົ້າແກ່ແນວໂຮມບ້ານນາຄູນ ຍັງໄດ້ພ້ອມພຽງກັນກະກຽມສະຖານທີ່, ກະກຽມເຄື່ອງຂອງໃຫ້ແກ່ພະບວດໃໝ່ ແລະ ຂັນໝາກເບັງອື່ນໆ ທີ່ຈະນຳໃຊ້ເຂົ້າໃນງານບຸນ ເພື່ອໃຫ້ຄວາມພ້ອມໃນທຸກໆດ້ານ. ເບື້ອງຕົ້ນເຮົາກໍໄດ້ເລີ່ມຫໍ່ອຸປະສາກ່ອນເນາະ, ເລີ່ມແຕ່ຈາກມື້ວານນີ້ມາປະມານ 250 ແລະ ມື້ນີ້ຕອນເຊົ້າເຮົາກໍເລີ່ມແຖຫົວເນາະ, ກະກຽມຫໍ່ບາດ ພ້ອມດ້ວຍສັດທາຫຼາຍໆທ່ານທີ່ເພິ່ນມາຮ່ວມມື້ນີ້, ໂດຍສະເພາະແລ້ວແມ່ນຜູ້ປົກຄອງທີ່ນຳລູກຫຼານເຮົາມາບວດມື້ນີ້ ກໍຖືວ່າມາຮອດຂັ້ນນີ້ກໍເລີ່ມຫໍ່ບາດແລ້ວ. ເພາະວ່າຢູ່ໃນຮີດຄອງປະເພນີຂອງລາວເຮົາເນາະ, ໃນການອຸປະສົມບົດນີ້ຕ້ອງໄດ້ມີພິທີການຂອງເຮົາ, ເລີ່ມຈາກສູ່ຂວັນນາກມາຮອດຈົນຮອດຂັ້ນຕອນດຽວນີ້. ບາດນີ້ນະ ທີ່ກຽມໃຫ້ເບິດທຸກຄົນ, ແລ້ວກໍມີໃບໂພ, ມີອຸປະກອນຫຼາຍໆຢ່າງ, ມີໂຕະນາກທີ່ຢູ່ໃນບາດເລີຍ. ຕໍ່ມາໃນຕອນເຊົ້າຂອງວັນທີ 21 ກັນຍາ, ທ່າມກາງສະພາບອາກາດທີ່ອາກາດບໍ່ເອື້ອອຳນວຍ, ມີສາຍຝົນຕົກລົງມາຢ່າງບໍ່ຂາດສາຍ, ແຕ່ກໍບໍ່ຫວັ່ນໄຫວຕໍ່ສາຍສັດທາຍາດໂຍມທີ່ຍຶດໝັ້ນເຫຼື້ອມໃສຕໍ່ພະພຸດທະສາສະໜາ, ເດີນທາງມາຮ່ວມແຫ່ນາກເຂົ້າສູ່ພິທີອຸປະສົມບົດບວດພະໃໝ່ໃນໂຄງການ, ເຊິ່ງໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານໂດຍ ພະອາຈານໃຫຍ່ ມະຫາເວດ ມະເສໄນ ຮັກສາການປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ພະອາຈານ ສີທົນ ໄຊຍະສອນ ພ້ອມດ້ວຍພະເຖລານຸເຖລະຈາກສູນກາງເມືອງນາຊາຍທອງ ແລະ ວັດໃກ້ຄຽງເຂົ້າຮ່ວມ. ລວມໄປເຖິງການນຳເມືອງນາຊາຍທອງ, ອຳນາດການປົກຄອງບ້ານນາຄູນ ແລະ ເຈົ້າພາບເຈົ້າສັດທາຊາວພຸດ ຮ່ວມພິທີຢ່າງໜາແໜ້ນ ເພື່ອພ້ອມພຽງກັນແຫ່ນາກ 59 ອົງ ຈາກສາລາໄປຫາພຸດທະສີມາ ແລະ ທະຍອຍເຂົ້າສູ່ພິທີອຸປະສົມບົດ ຫຼື ບວດພະຕະຫຼອດທັງວັນ. ຖືວ່າມື້ນີ້ທາງສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດງານບຸນທັກຂິນານຸປະທານ ອຸທິດສ່ວນກຸສົນ ຄົບຮອບ 12 ປີການຈາກໄປຂອງພະອາຈານໃຫຍ່ ສາລີ ກັນຕະສີໂລ. ຖືວ່າທາງສຳນັກປະຕິບັດວິປັດສະນາກຳມະຖານວັດປ່ານາຄູນນ້ອຍຂອງພວກເຮົາໄດ້ຈັດເປັນປະຈຳທຸກປີ, ນັບຕັ້ງແຕ່ທີ່ພະອາຈານໃຫຍ່ໄດ້ຈາກໄປໃນເມື່ອປີ 2013 ຖືວ່າປີນີ້ກໍຄົບຮອບ 12 ປີ. ຖືວ່າໃນງານດັ່ງກ່າວມີຫຼາຍກິດຈະກຳເນາະ ເປັນຕົ້ນວ່າມີການສາທະຍາຍພະໄຕປິດົກ, ມີການອຸປະສົມບົດບວດໝູ່ ຫຼືວ່າບວດພະ. ອາດຕະມາພາບຈະຂໍຍົກກ່ຽວກັບກິດຈະກຳເນາະ ໃນນັ້ນ ເປັນໜຶ່ງໃນກິດຈະກຳກໍຄືການອຸປະສົມບົດໝູ່ ຫຼືວ່າບວດພະໝູ່, ເຊິ່ງວ່າເຮົາໄດ້ຈັດເປັນປະຈຳທຸກປີເນາະ ຕັ້ງແຕ່ປີ 2013 ເປັນຕົ້ນມາຈົນເຖິງປີນີ້ເນາະ. ປີນີ້ແມ່ນມີຜູ້ເຂົ້າຮ່ວມບວດພະທັງໝົດ 60 ອົງ, ຖືວ່າຜ່ານການອຸປະສົມບົດ ຫຼືວ່າບວດສຳເລັດເປັນພະພິກຂຸສົງແລ້ວ. ພະພິກຂຸສົງຈຳນວນ 60 ອົງ ກໍຈະໄດ້ປະຕິບັດຕາມກິດຈະວັດຂອງພະສົງ ເປັນຕົ້ນວ່າມີການສຶກສາຮ່ຳຮຽນກ່ຽວກັບຂໍ້ວັດປະຕິບັດ, ກ່ຽວກັບສິ່ງທີ່ພະສົງຄວນປະຕິບັດ. ມື້ນີ້ກໍເປັນມື້ໜຶ່ງທີ່ໄດ້ມີການຈັດງານບຸນໃຫຍ່ ເອີ້ນວ່າຢູ່ໃນວັດປ່ານາຄູນນີ້ເອີ້ນເປັນບຸນປະຈຳປີ. ອີກອັນໜຶ່ງແມ່ນບຸນທັກຂິນານຸປະທານ ຖືວ່າອຸທິດບຸນອຸທິດກຸສົນໄປເຖິງຍາທ່ານໃຫຍ່ ສາລີ ກັນຕະສີໂລ. ຂ້າພະເຈົ້າໃນນາມທີ່ປຶກສາຂອງວັດປ່ານາຄູນ ແລະ ທັງເປັນສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລ ກະໄດ້ເຮັດ ບຸນທັກຂິນານຸປະທານຫາເພິ່ນມານີ້ ກໍເປັນປີທີ 12 ພໍດີປີນີ້ເນາະ ແລະ ສະເພາະປີນີ້ກໍເປັນປີພິເສດແດ່ ກໍມີຫຼາຍງານທີ່ຢູ່ໃນງານທັກຂິນານີ້ເນາະ ກໍຄືນັບແຕ່ວັນທີ 21 ນີ້ໄປ ມື້ນີ້ເປັນມື້ອຸປະສົມບົດ ຄາດວ່າອຸປະສົມບົດນີ້ກໍປະມານ 80 ອົງເນາະ ກຳລັງບວດຢູ່ນີ້ເນາະ ແລ້ວກະນອກຈາກນີ້ກະແມ່ນຜ້າປ່າສາມັກຄີ ຜ້າປ່ານີ້ກະແມ່ນມີທຸກປີໃນງານທັກຂິນາ ໂດຍແມ່ນສິດສານຸສິດຂອງພະອາຈານໃຫຍ່ ສາລີ ກັນຕະສີໂລນັ້ນ ໄດ້ເຕົ້າໂຮມກັນເຮັດຜ້າປ່າມາທອດຖວາຍ ແລ້ວກະຈາກນັ້ນກໍຈະມີງານຫຼໍ່ພະ ຫຼໍ່ພະພຸດທະຮູບເກົ້າອົງເນາະ. ສຳລັບຍາທ່ານໃຫຍ່ ດອກເຕີ ມະຫາສາລີ ກັນຕະສີໂລ ແມ່ນເປັນພະສົງອົງໜຶ່ງທີ່ມີຄວາມສຳຄັນຫຼາຍຕໍ່ການເຜີຍແຜ່ທຳມະເທດສະໜາໃນສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ທັງເຄີຍເປັນອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອະດີດຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ອະດີດເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ທີ່ຝາກຜົນງານ ແລະ ຄຸນງາມຄວາມດີໄວ້ຫຼາກຫຼາຍ, ໂດຍສະເພາະປີ 1982 ຫາ 1989 ໄດ້ຟື້ນຟູຄືນການອົບຮົມ ທັງປັບປຸງຫຼັກສູດໄລຍະຍາວໄປພ້ອມ ແລະ ເປີດອົບຮົມວິປັດສະນາຈານ ປະຕິບັດທຳຢູ່ທີ່ວັດໂຊກປ່າຫຼວງ, ປີ 2000 ອອກມາປະຈຳຢູ່ວັດປ່ານາຂຸນນ້ອຍ, ປີ 2003 ໄດ້ກໍ່ຕັ້ງໂຄງການພຸດທະສາສະໜາເພື່ອການພັດທະນາ ທີ່ມີໜ່ວຍງານເຄື່ອນໄຫວວຽກງານເພື່ອສັງຄົມຢູ່ຫ້າໜ່ວຍ. ປີ 2008 ໄດ້ຮັບນາມມະຍົດປະລິນຍາພຸດທະສາດດຸດສະດີບັນດິດ ຈາກມະຫາວິທະຍາໄລມະຫາຈຸລາລົງກອນລາຊະວິທະຍາໄລ ລາຊະອານາຈັກໄທ ແລະ ໃນປີດຽວກັນນີ້ ຍັງໄດ້ຮັບການຖວາຍນາມມະຍົດສະມານະສັກ ພະອັກຄະມະຫາສັດ ທຳມະໂສຕິກະທະສະ ຈາກລັດຖະບານປະເທດສະຫະພາບມຽນມາ ແລະ ນັບແຕ່ປີ 2009 ເປັນຕົ້ນມາ, ພະອາຈານໄດ້ເຕົ້າໂຮມເອົາຄະນະສິດສານຸສິດ, ຄາລະວາດ, ຜູ້ຊົງຄຸນວຸດທິ ມາຮ່ວມຊຳລະພະໄຕປິດົກ ສະບັບພາສາປາລີ ແລະ ຈັດພິມອອກທັນສະຫຼອງ 450 ປີ ນະຄອນຫຼວງວຽງຈັນ ເມື່ອປີ 2010. ຈາກນັ້ນກໍຍັງສືບຕໍ່ແປອອກເປັນພາສາລາວ, ເຊິ່ງຄາດວ່າຈະໄດ້ພິມອອກໃນໄວໆນີ້ເຊັ່ນກັນ. ກ່ອນທີ່ພະອາຈານເພິ່ນລະສັງຂານໃນເວລາທ່ຽງຄືນຂອງວັນທີ 10 ກັນຍາ 2013 ລວມອາຍຸ 80 ປີກັບ 6 ເດືອນປາຍ, ຕົກມາຮອດປີນີ້ແມ່ນຄົບຮອບ 12 ປີແຫ່ງການຈາກໄປ. ສະຖານີລົດເມດ່ວນ BRT ຢູ່ສອງຈຸດ, ມາຮອດປັດຈຸບັນ ພາກສ່ວນທີ່ຮັບຜິດຊອບກໍໄດ້ເລີ່ມລົງມືປະຕິບັດແລ້ວ, ໂດຍການເອົາຂອບກັ້ນທາງດ່ວນອອກ ແລະ ເລີ່ມຮື້ຖອນບາງສະຖານີທີ່ກຳນົດໃນແຈ້ງການ, ເຮັດໃຫ້ເສັ້ນທາງກວ້າງຂຶ້ນ, ການສັນຈອນສະດວກ. ທັງນີ້ກໍເພື່ອແກ້ໄຂບັນຫາລົດຕິດອັ່ງອໍ ແລະ ເປັນການແກ້ໄຂບັນຫາຫາງສຽງຈົ່ມວ່າຈາກສັງຄົມ, ໂດຍສະເພາະເຮັດໃຫ້ປະຊາຊົນພົບຄວາມຫຍຸ້ງຍາກລຳບາກໃນການສັນຈອນແຕ່ລະວັນ. ດ້ວຍເຫດນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ອອກແຈ້ງການໃນວັນສຸກຜ່ານມານີ້ ໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມດ່ວນ ຢູ່ຖະໜົນໄກສອນພົມວິຫານ ຫາເສັ້ນທາງ 450 ປີ ແລະ ເຂົ້າໄປຫາມະຫາວິທະຍາໄລແຫ່ງຊາດດົງໂດກ. ຈາກນັ້ນໃຫ້ແຕ້ມເສັ້ນຈະລາຈອນໃສ່ແທນ, ລວມທັງບັນດາເສັ້ນທາງອື່ນທີ່ກຳລັງຈະກໍ່ສ້າງຕື່ມອີກ. ພ້ອມກັນນີ້, ຢູ່ໃນແຈ້ງການກໍໄດ້ຮີບຮ້ອນຮື້ຖອນສະຖານີລົດເມດ່ວນ BRT ທີ່ຕັ້ງຢູ່ກາງທາງໃນຖະໜົນເສດຖາທິລາດ ຈຳນວນສອງສະຖານີ, ຈຶ່ງເລີ່ມແຕ່ເຂດວັດອົງຕື້ ລົງມາຫາຫໍຄຳ ແລະ ຫາແລວເສັ້ນທາງໜ້າສະຖານທູດຝຣັ່ງ, ພ້ອມທັງໃຫ້ຄົ້ນຄວ້າສ້າງສະຖານີອື່ນແທນ ຢູ່ແຄມທາງທີ່ເຫັນວ່າມີຄວາມເໝາະສົມ. ຕໍ່ປີ. ການດຸໝັ່ນຂະຫຍັນພຽນທຳມາຫາກິນ ບໍ່ວ່າຈະເຮັດອາຊີບໃດກໍຕາມ, ລ້ວນແລ້ວແຕ່ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວມີຢູ່ມີກິນ ແລະ ຮັ່ງມີໄດ້. ດັ່ງຄອບຄົວຂອງທ່ານຊາຍ ມາລາພອນ ສາຍນ້ອຍ, ບ້ານໂພນສະອາດ, ເມືອງນ້ຳບາກ, ແຂວງຫຼວງພະບາງ, ທີ່ຍຶດຖືອາຊີບການຊື້ຂາຍງົວຄວາຍ ແລະ ລ້ຽງງົວເປັນອາຊີບຫຼັກ, ເລີ່ມແຕ່ປີ 1995 ເປັນຕົ້ນມາ, ຈົນມີຟາມງົວເປັນຂອງຕົນເອງ ແລະ ສາມາດສ້າງລາຍຮັບເຂົ້າຄອບຄົວໄດ້ຫຼາຍກວ່າ 900 ລ້ານກີບຕໍ່ປີ. 2024. ທ່ານ ສາຍນ້ອຍ ໃຫ້ສຳພາດຕໍ່ສື່ມວນຊົນແຂວງໃນວັນທີ 25 ກັນຍາ 2025 ວ່າ ຟາມງົວຂອງລາວມີເນື້ອທີ່ທັງໝົດ 190 ກວ່າເຮັກຕາ, ໃນນັ້ນໄດ້ບຸກເບີກເປັນສວນປູກຫຍ້າເພື່ອລ້ຽງງົວ 30 ກວ່າເຮັກຕາ, ມີແຮງງານທັງໝົດຫ້າຄົນ. ມາຮອດທ້າຍປີ 2024 ຄອບຄົວລາວໄດ້ເຂົ້າຮ່ວມຮັບຟັງການເຜີຍແຜ່ນະໂຍບາຍເງິນກູ້ຕາມຂໍ້ຕົກລົງວ່າດ້ວຍການຜັນຂະຫຍາຍການຈັດຕັ້ງປະຕິບັດນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ທີ່ທາງສາຂາທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາກເໜືອ ແຂວງຫຼວງພະບາງ ຮ່ວມກັບທະນາຄານທຸລະກິດມາເຜີຍແຜ່ຢູ່ຂັ້ນເມືອງ, ຈຶ່ງມີຄວາມສົນໃຈຢາກໄດ້ແຫຼ່ງທຶນດັ່ງກ່າວ. ດັ່ງນັ້ນ, ຄອບຄົວໄດ້ເຂົ້າໄປປຶກສາຫາລືນຳອຳນາດການປົກຄອງເມືອງ ແລະ ທະນາຄານສົ່ງເສີມກະສິກຳ ເພື່ອປະກອບເອກະສານຂໍກູ້ຢືມ 1 ຕື້ກີບ. ພາຍຫຼັງໄດ້ຮັບເງິນແລ້ວ, ຕົນເອງກໍໄດ້ນຳມາບຸກເບີກຟາມງົວ ເປັນຕົ້ນແມ່ນ ໄດ້ນຳໄປຊື້ແມ່ພັນ 80 ໂຕ, ພໍ່ພັນ 10 ໂຕ, ຂະຫຍາຍສວນຫຍ້າ, ຊື້ເຫຼັກໜາມອ້ອມຮົ້ວຟາມ ແລະ ແປງທາງຂອບເຂດຟາມງົວໃຫ້ມີຄວາມສະດວກສະບາຍ. ປັດຈຸບັນໃນຟາມຂອງລາວມີງົວທັງໝົດ 158 ໂຕ. ສ່ວນຕະຫຼາດຈຳໜ່າຍແມ່ນຂາຍພາຍໃນແຂວງ, ຕ່າງແຂວງ ແລະ ຕ່າງປະເທດ, ປະເທດຈີນຈຳນວນໜຶ່ງ. ນອກຈາກຂາຍເປັນໂຕແລ້ວ, ທາງຄອບຄົວຂອງລາວຍັງມີເຕົາຂ້າສັດເປັນຂອງຕົນເອງ ເພື່ອຂ້າສັດຂາຍຊີ້ນພາຍໃນຕະຫຼາດເມືອງນ້ຳບາກ. ນອກນັ້ນຍັງໄດ້ຂາຍເຄື່ອງທະເລຢູ່ຕະຫຼາດເມືອງນ້ຳບາກຕື່ມອີກ. ໃນປີ 2025 ນີ້, ລາວໄດ້ຂາຍງົວອອກແລ້ວ 72 ໂຕ, ສາມາດສ້າງລາຍຮັບຈາກການຂາຍງົວ, ຂ້າສັດ, ຂາຍຊີ້ນ ແລະ ເຄື່ອງອື່ນໆທັງໝົດ 900 ລ້ານກວ່າກີບ. ຖ້າທຽບໃສ່ເມື່ອກ່ອນແມ່ນຖືວ່າດີຫຼາຍ, ສາມາດສົ່ງລູກຮຽນຈົບວິຊາຊີບ, ມີວຽກເຮັດງານທຳທີ່ດີ, ມີເຮືອນຖາວອນຢູ່, ມີລົດໃຫຍ່ຂີ່, ເຮັດໃຫ້ການໄປມາສະດວກສະບາຍຫຼາຍຂຶ້ນ. ສຳລັບແຜນການຕໍ່ໜ້າແມ່ນຈະສືບຕໍ່ຂະຫຍາຍສວນຫຍ້າລ້ຽງງົວ, ຂະຫຍາຍພໍ່ພັນແມ່ພັນງົວ ແລະ ຊື້ງົວເຂົ້າຟາມເພີ່ມຕື່ມອີກ. ລາວຍັງເວົ້າຕື່ມວ່າ ຖ້າໃຜຕ້ອງການບົດຮຽນໃນການລ້ຽງງົວ ຫຼື ສົນໃຈຊື້ງົວ ແມ່ນສາມາດເຂົ້າມາພົວພັນນຳຟາມຊາຍມາລາພອນຂອງເພິ່ນໄດ້ ທີ່ບ້ານນ້ຳມອງ ເມືອງນ້ຳບາກ ແຂວງຫຼວງພະບາງ. ງານແຂ່ງຂັນກິລາເປຕັງທົ່ວປະເທດຊິງຂັນລະດັບຊາດຄັ້ງທີ 2 ໃນປີນີ້ ແມ່ນແຂວງບໍລິຄຳໄຊເປັນເຈົ້າພາບ ໄດ້ເປີດຂຶ້ນຢ່າງເປັນທາງການ ທີ່ສະໂມສອນກິລາເປຕັງແຂວງ ໂດຍການເປັນກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍການນຳຈາກສູນກາງ ແລະ ທ້ອງຖິ່ນ, ຕະຫຼອດຮອດຄະນະຄູຝຶກນັກກິລາທີ່ມາຈາກກະຊວງ, ອົງການທຽບເທົ່າ, ບັນດາແຂວງນະຄອນຫຼວງວຽງຈັນ ແລະ ມວນຊົນເຂົ້າຮ່ວມ. ໃນໂອກາດນີ້, ທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງບໍລິຄຳໄຊ ປະທານຈັດງານໄດ້ລາຍງານວ່າ ປີ 2025 ເປັນປີທີ່ທົ່ວພັກ, ທົ່ວລັດ ແລະ ທົ່ວສັງຄົມພວມພ້ອມກັນອອກແຮງແຂ່ງຂັນ ສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ກໍຄືການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ອົງຄະນະພັກແຂວງບໍລິຄຳໄຊຄັ້ງທີ 8. ການແຂ່ງຂັນກິລາເປຕັງທົ່ວປະເທດຄັ້ງນີ້ ຍັງເປັນການຄັດເລືອກນັກກິລາເປຕັງເພື່ອເປັນຕົວແທນຂອງບັນດາແຂວງ, ກະຊວງ ແລະ ອົງການທຽບເທົ່າ ເຂົ້າຮ່ວມການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໃນທ້າຍເດືອນພະຈິກ 2025, ທັງເປັນການຮັດແໜ້ນຄວາມສາມັກຄີປອງດອງ, ຮັດແໜ້ນສາຍພົວພັນລະຫວ່າງສູນກາງກັບທ້ອງຖິ່ນ, ແຂວງກັບແຂວງ ແລະ ແຂວງກັບເມືອງ, ໂດຍຜ່ານຮູບແບບການແຂ່ງຂັນກິລາເປຕັງຊິງຂັນລະດັບຊາດ, ເຊິ່ງເປັນກິລາທີ່ມີຄວາມສຳຄັນ ແລະ ເປັນທີ່ນິຍົມຫຼາຍໃນສັງຄົມ. ສຳລັບການແຂ່ງຂັນແມ່ນມີຮຸ່ນທົ່ວໄປຍິງຊາຍ ປະເພດຄູ່ VIP ຮຸ່ນອາຍຸ 50 ປີຂຶ້ນໄປ, ໂດຍມີ 16 ແຂວງ, ຫ້າກະຊວງ ແລະ 21 ສະໂມສອນ, ມີ 235 ທີມເຂົ້າຮ່ວມ, ເຊິ່ງມີຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 460 ຄົນ. ມີການຊິງຫຼຽນລາງວັນ, ຫຼຽນຄຳເຈັດຫຼຽນ, ຫຼຽນເງິນເຈັດຫຼຽນ ແລະ ຫຼຽນທອງເຈັດຫຼຽນ. ການແຂ່ງຂັນຈະໃຊ້ເວລາ 7 ວັນ. ພ້ອມກັນນີ້, ທ່ານປະທານຈັດງານຍັງໄດ້ຮຽກຮ້ອງຄະນະນຳ, ຄູຝຶກ ແລະ ນັກກິລາແຕ່ລະພາກສ່ວນ, ກຳມະການຕັດສິນຈົ່ງເປັນເຈົ້າການປະຕິບັດຕາມລະບຽບກະຕິກາການແຂ່ງຂັນຢ່າງເຂັ້ມງວດ, ມີນ້ຳໃຈນັກກິລາທີ່ດີ, ຮູ້ແພ້ຮູ້ຊະນະ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເຮັດໃຫ້ການແຂ່ງຂັນເຕັມໄປດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນ ແລະ ມີຄວາມສາມັກຄີມິດຕະພາບຢ່າງແທ້ຈິງ. ໃນຕອນທ້າຍ, ທ່ານຮອງນາຍົກລັດຖະມົນຕີໄດ້ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນ. ອີງຕາມການລາຍງານຕໍ່ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 50 ປະຈຳເດືອນສິງຫາ 2025 ໄດ້ໃຫ້ຮູ້ເຖິງສະພາບພົ້ນເດັ່ນປະຈຳເດືອນສິງຫາຜ່ານມາ. ໃນນັ້ນ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນໜຶ່ງເດືອນຜ່ານມາ, ຕົວເລກໃນວັນທີ 29 ກໍລະກົດ ຫາ 18 ສິງຫາ 2025 ຢູ່ນະຄອນຫຼວງວຽງຈັນຍັງມີສະພາບຄວາມບໍ່ເປັນລະບຽບຮຽບຮ້ອຍເກີດຂຶ້ນທັງໝົດ 104 ເລື່ອງ. ໃນນັ້ນ, ຄະດີຄາດຕະກຳສາມເລື່ອງ, ປຸ້ນຊັບພົນລະເມືອງສາມເລື່ອງ, ຊິງຊັບພົນລະເມືອງເຈັດເລື່ອງ, ສໍ້ໂກງຊັບພົນລະເມືອງໜຶ່ງເລື່ອງ, ທຳລາຍຊັບຂອງພົນລະເມືອງໜຶ່ງເລື່ອງ ແລະ ລັກຊັບພົນລະເມືອງ 86 ເລື່ອງ. ຜົນເສຍຫາຍທັງໝົດເປັນເງິນ 448 ລ້ານກວ່າກີບ, 85,500 ບາດ, 2,850 ໂດລາ, 34,000 ຢວນ, 1 ລ້ານວອນ, 200,000 ລຽວ, ຄຳຮູບປະພັນ 76 ບາດ, ຄຳແທ່ງ 8 ບາດ, ຕຸ້ມຫູເພັດສອງຄູ່, ສາຍແອວທອງນາກ 20 ບາດ, ສາຍແອວເງິນ 20 ບາດ, ເງິນແທ່ງ 2.8 ກິໂລ, ສາຍແຂນຄຳຝຣັ່ງສາມເສັ້ນ, ແຫວນຄຳຝຣັ່ງສາມວົງ, ລົດຈັກ 49 ຄັນ, ໂທລະສັບມືຖື 12 ໜ່ວຍ. ສ່ວນສະພາບອຸບັດຕິເຫດທີ່ເກີດຂຶ້ນມີທັງໝົດ 65 ເລື່ອງ ແລະ ສະພາບອັກຄີໄພມີສອງເລື່ອງ. ນອກຈາກນີ້, ໃນໜຶ່ງເດືອນຜ່ານມາ ສາມາດແກ້ໄຂສະພາບປາກົດການຫຍໍ້ທໍ້ໄດ້ທັງໝົດ 98 ເລື່ອງ, ກັກຕົວ 169 ຄົນ, ສາມາດເກັບກູ້ເຄື່ອງຂອງກາງໄດ້ຄື ຄຳຮູບປະພັນນ້ຳໜັກ 4 ບາດ, ປືນສັ້ນສາມກະບອກ, ລົດຈັກແປດຄັນ. ພ້ອມດຽວກັນຍັງໄດ້ຈັດຕັ້ງປະຕິບັດວຽກງານແກ້ໄຂຢາເສບຕິດທີ່ຕິດພັນກັບວຽກງານວາລະແຫ່ງຊາດ, ເຊິ່ງສາມາດແກ້ໄຂເປົ້າໝາຍຄ້າຂາຍມີຢາໄວ້ໃນຄອບຄອງ ແລະ ຄ້າຂາຍນ້ຳກະທ່ອມໄດ້ທັງໝົດ 68 ເລື່ອງ, ສາມາດຍຶດຂອງກາງໄດ້ຢາບ້າ 1 ລ້ານກວ່າເມັດ, ຢາໄອສ໌ຫ້າຖົງນ້ອຍ, ຢາສູບໄຟຟ້າ 372 ອັນ ແລະ ອື່ນ. ພິທີຈັດຂຶ້ນໃນມື້ວັນທີ 22 ກັນຍາ ປີ 2025 ທີ່ສຳນັກງານໃຫຍ່ບໍລິສັດເບຍລາວ. ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ການຈັດກິດຈະກຳບໍລິຈາກເລືອດໃນຄັ້ງນີ້ ເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກກະຊວງອຸດສາຫະກຳ ແລະ ການຄ້າ, ທັງເປັນການປະກອບສ່ວນຊຸກຍູ້ວຽກງານມະນຸດສະທຳ ແລະ ເພື່ອຊ່ວຍຊີວິດຂອງເພື່ອນມະນຸດດ້ວຍກັນ. ພ້ອມນີ້, ທ່ານຍັງໄດ້ເຊີນຊວນບຸກຄົນທີ່ມີຄວາມພ້ອມທາງດ້ານຮ່າງກາຍ, ມີສຸຂະພາບແຂງແຮງ, ຜູ້ທີ່ມີເງື່ອນໄຂຈົ່ງພ້ອມກັນສະໝັກໃຈຮ່ວມບໍລິຈາກເລືອດ ຢູ່ທີ່ສູນເລືອດແຫ່ງຊາດ, ສູນເລືອດແຂວງ ເພື່ອໃຫ້ມີເລືອດພຽງພໍ, ປອດໄພ ແລະ ຕອບສະໜອງໃຫ້ໄດ້ທັນເວລາ. ໃນໂອກາດນີ້, ທ່ານ ເຮນຣິກ ຈູນ ແອນເດີແຊນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ໄດ້ກ່າວວ່າ ການບໍລິຈາກເລືອດແມ່ນມີຄວາມສຳຄັນ, ເຊິ່ງສາມາດຊ່ວຍເຫຼືອຊີວິດເພື່ອນມະນຸດດ້ວຍກັນ, ທັງເປັນການປະກອບສ່ວນຊ່ວຍເຫຼືອສັງຄົມ ໂດຍບໍ່ຫວັງຜົນຕອບແທນ. ເລືອດມີຄວາມສຳຄັນຕໍ່ກັບຮ່າງກາຍຂອງຄົນ, ສາມາດຫຼຸດຜ່ອນອັດຕາການຕາຍໄດ້. ໃນໄລຍະຜ່ານມາ, ບໍລິສັດເບຍລາວໄດ້ໃຫ້ການສະໜັບສະໜູນຊ່ວຍເຫຼືອກິດຈະກຳບໍລິຈາກເລືອດໃນຮູບແບບຕ່າງໆ ເປັນຕົ້ນ ມອບລົດຕູ້ໃຫ້ສະຖາບັນເລືອດ ເພື່ອນຳໃຊ້ເຂົ້າໃນວຽກງານກິດຈະກຳຮັບບໍລິຈາກເລືອດ, ສ້າງຂະບວນການບໍລິຈາກເລືອດ, ເຊິ່ງສາມາດລະດົມພະນັກງານເຂົ້າຮ່ວມບໍລິຈາກເລືອດໄດ້ປະມານ 500 ຖົງຕໍ່ປີ. ທ່ານ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ກ່າວວ່າ ກິດຈະກຳໃນຄັ້ງນີ້ມີຜູ້ບໍລິຈາກເລືອດຈຳນວນ 69 ຖົງ, ເຊິ່ງ